ກາບສະບາຍດີ ສະບາຍດີ ແລະ ສະຫວັດດີເນາະ, ບໍ່ວ່າທາງຝັ່ງລາວ ຝັ່ງໄທ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈະໝ່ຳອີກແລ້ວເນາະ. ບັນຍາກາດຍາມເຊົ້າໆເນາະ, ແມ່ເຖົ້າເພິ່ນຂາຍຖ່ານມື້ວານນີ້ ນ້ອງໄປຊື້ຖ່ານ ກໍເລີຍຝາກເງິນມານຳສາວຫຼ້າໃຫຍ່ ກໍຊິເອົາເງິນຄ່າຖ່ານໄປໃຫ້ແມ່ເຖົ້າເນາະ 250,000 ເນາະ. 200,000 ເນາະ, ຫ້າສີ່ 20 ເພາະວ່າສອບໜຶ່ງ 40 200,000 ກີບ. ກໍແມ່ເຖົ້າເພິ່ນຄືຊິຕື່ນແລ້ວແຫຼະ. ໂອ້ ຕາລາວໜຶ້ງເຂົ້າແລ້ວແຫຼະ ພໍ່ເຖົ້າຄູນ. ໃຫ້ເພິ່ນກິນປາຊິວມື້ຄືນ ມື້ວານນີ້ແຫຼະ ບ່າວໄປສອນກັບນ້ອງທົງ ກັບນ້ອງສາ ນ້ອງຕຸນ ບໍ່ໄດ້ໄປວານນີ້ ເພິ່ນເມື່ອຍ ກໍເລີຍໄປສາມຄົນ. ຝົນຕົກ ຝົນຕົກລິນຄ່ອຍໆເນາະ ໝົດຄືນ. ເພາະວ່າພໍ່ເຖົ້າຄູນເພິ່ນຕື່ນແຕ່ເຊົ້າຢູ່ແລ້ວ. ຂໍອະນຸຍາດເດີພໍ່ເຖົ້າ ເພິ່ນເຮັດຫຍັງ ໜຶ້ງເຂົ້າບໍ່? ກິນເຂົ້າບໍ່ຕາ? ຊ່ວຍເຂົ້າ. ໂອ້ ເຮັດກິນເອງເລີຍເນາະຕາ. ກິນເອງເລີຍ. ສະບາຍດີພໍ່ເຖົ້າຄູນ. ສະບາຍດີ. ໂອ້ ຕື່ນແຕ່ເຊົ້າພຸ້ນບໍ່ເຈົ້າ? ຕື່ນແຕ່ເຊົ້າພຸ້ນ. ຫັ້ນນອນບໍ່ຫຼັບເນາະ ຕື່ນເນາະ. ບໍ່ ຫຼັບຢູ່ ຕື່ນແຕ່ດຶກ. ເຮັດຫຍັງກິນ? ຝົນບໍ່ເຊົາບໍ່? ມັນຍັງມີຢູ່ເດ້ຝົນນະ. ໂອ້ ເລິກເລີຍ. ມັນຍັງຊິສົ່ງຖາມອີກມື້ນີ້ວ່າຮອດແລ້ວບໍ່? ຄືນນີ້ກໍແຈກ ແຈກ ຫາບໍ່ຮູ້ພະຍາມນີ້ມັນ. ຍັງທັນໄດ້ນັ້ນ. ຍັງທັນໄດ້ໜຶ້ງເຂົ້າ. ໜຶ້ງເຂົ້າແລ້ວ. ນີ້ເນາະ ເພິ່ນກໍຕົ້ມ ກະປູ ຕົ້ມກະປູ ຕົ້ມກະປູ ປາ. ຊ່ວຍເຂົ້າແລ້ວລະ ລຽບຮ້ອຍຕາເນາະ. ກິນກາເຟນຳບໍ່? ຕົ້ມນ້ຳກິນກາເຟບໍ່? ໂອ້ ງາມຂຶ້ນ. ເຊົ້າຫຼາຍກໍຍັງບໍ່ທັນຢາກບໍ່ຕາ? ທັນຢາກແລ້ວ ຄົນໃດກໍນັ້ນຄົນນັ້ນ. ຊິຊ່ວຍຈັກໜ້ອຍຄົນໃດ. ໂອ້ ຄັກເນາະ ຂີ້ເຕົາໄຟເຈົ້າເນາະ. ຄັກແລ້ວບັດນີ້ ບໍ່ມີຫົວເລີຍບັດນີ້ ມີແຕ່ຫາໄມ້ຕາຍແລ້ວມາໄວ້ ໄວ້ທາງຂ້າງພໍໄດ້ດັງ. ບໍ່ ຄົນເຊົ້ານີ້ກໍໄປຫາໄມ້ໄດ້ເດີ. ກິນກາເຟ. ໂອ້ຍ ຫາໄມ້ມະນູນ ນີ້ມັນເປັນຕົມລະ. ຫາໄມ້ມະນູນ ຕົມນັ້ນແຫຼະ ເດັດ ເດັດ ມັນເປັນລົມຍາກ. ເພິ່ນແດດຈະສະບາຍເນາະ ແດດ. ແມ່ນແຫຼະ. ແດດ. ເອົານ້ຳຝົນເລີຍນະ ຕົ້ມເນາະ. ນ້ຳຝົນແລ້ວ ຕົ້ມກາເຟຫັ້ນໃດ. ໃຫ້ພໍ່ເຖົ້າເພິ່ນກິນເຂົ້າກິນກາເຟ ບໍ່ກວນເພິ່ນລະ. ຊິເອົາເງິນໄປໃຫ້ອັນແມ່ເຖົ້າ ເພິ່ນຂາຍຖ່ານເດ້ ເຂົາມາເອົາວານນີ້ ຫ້າສອບ ຕາວັນມາເອົາ ນ້ອງເຂີຍມາເອົາ ກໍເລີຍຝາກມານຳເມຍເຮົາ. ກໍເລີຍມາໃຫ້ ຢ້ານເພິ່ນໄປກ່ອນຫັ້ນນະ. ຢ້ານເພິ່ນໄປ. ເບິ່ງຝົນກໍຍັງຄຶ້ມໆຢູ່. ຍັງວ່າຝົນເຊົານີ້ເຈົ້າກໍຊິກອງເລີຍເດ້ນີ້ເນາະຕາເນາະ. ແມ່ເຖົ້າຄືຊິຕື່ນແລ້ວແຫຼະນີ້. ວ່າແລ້ວ. ສະບາຍດີແມ່ເຖົ້າ. ຝົນຕົກແດ່ເນາະ. ເອົາເງິນຄ່າຖ່ານມາໃຫ້. ນ້ອງເຮົາຝາກເງິນມາໃຫ້ ຢ້ານເຈົ້າໄປແຕ່ເຊົ້າ. ເຮົາວ່າ ໂອ້ຍ ເຈົ້າຄືຊິຕື່ນແຫຼະ. ສ່ອງເບິ່ງພໍ່ເຖົ້າຄູນ ເພິ່ນໜຶ້ງເຂົ້າແລ້ວແຫຼະ ມີຕົ້ມນ້ຳກິນກາເຟ. ມັນເຢັນ. ອ້າວ ເຂົາເດັກນ້ອຍກໍແບ່ງປາຊິວໃຫ້ຢູ່ບໍ່? ມັນໄດ້ບໍ່ຫຼາຍ. ມັນໄມ່ໄດ້ ເອົາປາຄໍ່ນ້ອຍສອງໂຕຫັ້ນໃດ. ກໍດຽວວ່າປີ້ງປາຄໍ່ນ້ອຍຫັ້ນ. ປານ້ອຍນະ ຕົ້ມ ຕົ້ມກິນເອງ. ຝົນຕົກນີ້ເນາະ ເຂົາພາໄປຈຶ່ງໄດ້ໄປເນາະຕາ ເນາະຍາຍ. ຄັນເຂົາບໍ່ພາໄປ ໂອ້ ຫົນທາງຍາກ ຢ້ານມັນມື່ນມັນຫຍັງ ນອກຈາກວ່າໄປທາງໃຫຍ່ພຸ້ນ. ບໍ່ໄດ້ ເພິ່ນໄປກະຍ່າງໄປຜູ້ດຽວ ມີທີ່ແລ້ວ. ພຸ້ນແຫຼະ ເຂົາມາຮັບແລ້ວກໍໂຄ້ງໄປທາງໃຫຍ່ພຸ້ນແຫຼະແມ່ເຖົ້າ. ອັນນ່າ ເຂົາມາຮັບ ໄປທາງນີ້. ນ້ຳນີ້ ໂອ້ຍ ດີໃຈ ນ້ຳເຕັມຈົນລົ້ນ. ລົ້ນແລ້ວນະ. ລົ້ນແລ້ວ. ລົ້ນແລ້ວ. ແມ່ເຖົ້າ ເງິນຄ່າຖ່ານເດີ ຫ້າສອບ 200,000. ແມ່ນ. ໄດ້ແຕ່ຫ້າສອບບໍ່ ເຂົາວ່າ? ແມ່ນຈ້າ. ປົກກະຕິຈົ່ງໄວ້ໃຫ້ເອື້ອຍລາວບໍ່? ຮະ? ປົກກະຕິຈົ່ງໄວ້ໃຫ້ເອື້ອຍປຸກເນາະ. ເອີ ທີ່ຈິງຈົ່ງໃຫ້ເອື້ອຍປຸກວ່າຫັ້ນ. ພີ່ນ້ອງມັນມາຊິຈົ່ງໄວ້ໃຫ້ນີ້. ນັ້ນ ບໍ່ຢູ່ຊື່ ສາມສອບ ມັນຊື່ຂອງນຳ. ມັນເປັນຢາຕົກນີ້ຊິກອງອີກ. ຂ້ອຍຫາເຮີຫັ້ນນະ. ໄດ້ພໍລົດໄຖແລ້ວບໍ່? ໄດ້ສອງລົດ. ສອງລົດແລ້ວແມ່ນບໍ່? ຫານຳໝູ່ຫັ້ນແຫຼະເນາະ. ຫານຳໝູ່ຫັ້ນແຫຼະ. ມັນເປັນດື້ແລ້ວນີ້ແລ້ວ. ລົດນີ້ບໍ່ໄດ້ເຕັມແລ້ວນີ້. ລົດນີ້ຫາມັນຊິໄປທາງປ່າມັນ. ກິນເຂົ້າເຊົ້າກັບຫຍັງນີ້ແມ່ເຖົ້າ? ນີ້ແຫຼະ. ໄດ້ປານ້ອຍກິນແຕ່ຄືນນີ້ບໍ່? ຄືນນີ້ແຫຼະ. ໂອ້ຍ ຍາມໄປຫາໜໍ່ໄມ້ ຝົນຕົກ ຄືນນີ້ຫ້າວປ່າແລ້ວບາດ. ຢ້ານເປັນໄຂ້ຫວັດເນາະ. ຝົນເອື້ອນຊ່ຳນີ້ພໍໄປໄດ້ຢູ່ ກັບມັນແຮງຫຼາຍກໍໄປບໍ່ໄດ້. ເພິ່ນໄປໃກ້ໆນີ້ບໍ່? ໂອ້ຍ ໄປນຳໄກນີ້. ບໍ່ໄດ້ເຈີ. ພຸ້ນແຫຼະ ພໍແຕ່ມັນແດດພຸ້ນແຫຼະ ກອງຟືນເນາະແມ່ເຖົ້າ. ມັນແດດພຸ້ນແຫຼະ. ໄຂ່ໝີ່ກໍຍັງເບິດແລ້ວບໍ່? ໄຂ່ໝີ່ເຂົ້າເດ້. ເບິດແລ້ວ ແມ່ກັນໄຂ່ເບິດແລ້ວໄດ້ໄຂ່. ເຂົ້າຍັງພໍໄດ້ກິນຢູ່ເນາະ. ເຂົ້າໄດ້ກິນຢູ່. ເອົາມາໃຫ້ກິນແລ້ວ. ອໍ ເນາະ ເອົາມາໃຫ້ກິນ. 30 ໂລ. ອໍ ຜູ້ມາຊຸດກ່ອນຫັ້ນແຫຼະເນາະ. ອໍ ເພິ່ນກໍມາຢາມເນາະ ມາຢາມນ້ອງເຂີຍບໍນະ? ມາຢາມມາຈອບມາແລ້ວ. ມາຈອບເບິ່ງນ້ອງເຂີຍເດ້ເນາະ ຫຼືວ່າອ້າຍເຂີຍ? ອັນນີ້ນະ. ຜູ້ກັບອັນນະ ຜູ້ລາວມານະ ຜູ້ລາວມາ ແມ່ເຖົ້ານະ ລູກເຂີຍ ອັນ ນ້ອງເຂີຍ ລູກເຂີຍ ຫຼານຂ້ອຍໄດ້ຫັ້ນ ຫຼານເຂີຍ ບໍ່ ບັດຜູ້ໜຶ່ງຫັ້ນເດ້ ນ້ອງເຈົ້າ ສອງຄົນນັ້ນນ້ອງ ອໍ ຜູ້ນ້ອຍນັ້ນກັບຜູ້ໃຫຍ່ນັ້ນ ອໍ ຜູ້ໜຶ່ງຄືລູກນາຍສາວ ອໍ ເຂົາມາຈອກ ເຂົາມາຈອກນັ້ນແຫຼະ ຜູ້ນັ້ນແຫຼະເອົາຫອຍມາເນາະ ຜູ້ນັ້ນແຫຼະເອົາຫອຍມາ ໂອ້ ຢາກໄດ້ຫອຍໃຫຍ່ໆ ເຂົາຂົ້ວຫອຍຍາມນັ້ນແຫຼະ ຍາມນັ້ນເພິ່ນແຫຼະເຂົາມາອີກ ເຖົ້າແລ້ວນອນໜ້ອຍເນາະ ເພິ່ນກໍແກ້ໆ ລ້າງຖ້ວຍລ້າງບ່ວງ ກິນເຂົ້າແລ້ວບັດນີ້ ຜູ້ດຽວ ຜູ້ດຽວລະ ເຕັມໄປ ເຜົາເລີຍເພິ່ນວ່າ ຄັນມັນໜ້ອຍດຽວກໍບໍ່ໄດ້ເມືອກ່ຽວເຂົ້າ ມີແຕ່ເຜົາຖ່ານເລີຍເພິ່ນວ່າ ແມ່ນແຫຼະ ພໍໄດ້ ໄດ້ຍິນເພິ່ນເວົ້າຊື່ ມີເມືອແລ້ວ ຢູ່ນີ້ ຄັນແນວນັ້ນເຮົາກໍຫາໄມ້ດີໆ ມາເຮັດຕູບໃກ້ໆ ນີ້ກໍໄດ້ ໃກ້ແລ້ວມັນມີຢູ່ ມັນມີເຫັນ ບັດແລ້ວເຮັດຕູບໃຫ້ມັນແໜ້ນໜາກວ່າເກົ່າຫັ້ນນະ ຄັນວ່າມັນ ລາວມີລົດໄຖເດ້ ອັນຕັດມາແລ້ວກະຊື້ຕະປູມາ ເຮົາກໍເຮັດຊອຍ ແມ່ນ ພໍໄດ້ໄປຫັ້ນໄປນີ້ ພໍໄດ້ລັອກແຫຼະເນາະ ພໍໄດ້ລັອກມາແລ້ວ ບາງເທື່ອຄົນໄປຫັ້ນໄປນີ້ເບິດເດ້ ເພິ່ນໄປຫັ້ນໄປນີ້ ຈັກໜ້ອຍພັດຍາມໜາວ ໂອ້ ຈັກໜ້ອຍພັດຍາມໜາວ ບຸນຊ່ວງເຮືອໃກ້ຈະຮອດແລ້ວເດ້ ວັນທີ 7 ທີ 8 ນີ້ກໍເບິດເດ້ນີ້ ຮອດແລ້ວເນາະ ທີ 7 ທີ 8 ນີ້ໝົດເດ້ ບຸນຊ່ວງເຮືອນະ ເຮັດບໍ່ ແມ່ນ ມື້ສຸດທ້າຍແລ້ວ ຈັກມື້ເລີຊິລືມ ມື້ແລກກໍວ່າມື້ຄ່ຳໜຶ່ງພຸ້ນແຫຼະ ແມ່ນ ກໍຍັງສູງ ເລີ່ມ ຈັນໄດ້ເພັງນີ້ຫາກໍ 8 ຄ່ຳ ແມ່ນ ຍັງກໍ ຍັງກໍໄມ່ຫຼາຍລະ ທິດໜຶ່ງປານນັ້ນລະ ແມ່ນ ຈະຮອດອັນ ໜາວນຳແມ່ເຖົ້າ ອະ ເຮົາເອົາເງິນມາໃຫ້ຊື່ ແລ້ວເຮົາກໍຍ່າງມາຈອບເລີຍ ເຈົ້າຊິໄປຫາໜໍ່ໄມ້ບໍ່ ຫຼືໄປຫາເອົາແຍງເຮົາໄປໂຕ່ງຊຳຊາພໍໄດ້ກິນຫັ້ນນະ ເບິ່ງຟ້າລົມຝົນກ່ອນ ຄັນມັນແຮງກໍຊິຊວນຕຸ່ນໄປ ພໍໄດ້ກິນ ແລ້ວກໍຊິໂທຫານ້ອງທົງນ້ອງສາ ພາກັນມ່ວນ ຖ່າຍແລ້ວພັດໄປລົງລົບນ້ອງສາມື້ວານນີ້ ກໍພານ້ອງໄປຖ່າຍອີກ ລົງໄປຖ່າຍຢູ່ລຸ່ມອີກ ກໍຈົນເລີຍມືດເລີຍ ຈົນ 6 ໂມງເລີຍ ຟັງເບິ່ງມັນຊິແດດ ຄັນຝົນຕົກແຮງນະ ເຮົາກໍໄປ ອ່ະ ສະບາຍດີແມ່ເຖົ້າ ໜຶ້ງເຂົ້າໜຶ້ງນ້ຳ ໜາວເນາະ ໜາວ ເຢັນ ນອນຢູ່ໃນ ຍ່າງໄປຫາພໍ່ເຖົ້າອີກກ່ອນ ເພິ່ນກໍເຮັດກິນແລ້ວເດ້ ພໍ່ເຖົ້າໄດ໋. ຊຸມໄວ້ນຳເນາະພໍ່ເຖົ້າ ແມ່ນບໍ່? ໂຕມັນປຽກເຮົາກໍຊຸມໄວ້ນຳແມ່ນບໍ່? ເອີ ຊຸມໄວ້ນຳແຫຼະ ອຸ່ນບໍ່ບັດນີ້? ເອີ ອຸ່ນຢູ່ນີ້. ເຮົາຊຸມໄວ້ນຳກໍໄດ້ມັນ ເຈົ້າບໍ່ມີຂຽງເນາະ. ເຮົາມີຢູ່ອັນໜຶ່ງບໍ່ໄດ້ໃຊ້ເດ້ ເຮົາເອົາມາໃຫ້ ພໍໄດ້ຕັ້ງນະ. ຕັ້ງໜຶ້ງເຂົ້າໜຶ້ງນ້ຳ ຈະເອົາຫຍັງຕັ້ງເຮົາ? ເອົາຂີ້ຫີນບໍ່? ຮະ? ເຈົ້າໜຶ້ງເຂົ້າຈະເຮັດແລ້ວຕັ້ງໃສ່ເລີຍ ຕັ້ງໃສ່ເລີຍ ຕັ້ງໃສ່ໄມ້ນີ້ແຫຼະ. ເອີ ດຽວເຮົາບັດ ຂຽງ ເຮົາມີຢູ່ອັນໜຶ່ງ. ຄັນເຈົ້າຍ່າງອັນ ໂຄມເດ້ຍັງຢູ່ບໍ່ ໄຟສາຍນະ? ເອີ ຄືຍັງຢູ່. ເອີ ທັນໝົດແລ້ວ ຢ່າໃຫ້ມັນໝົດຄັກຫຼາຍ ສອງມື້ສາກເທື່ອໜຶ່ງ ຄັນອັນ ມື້ໜຶ່ງສາກເທື່ອໜຶ່ງກໍບໍ່ເປັນຫຍັງຕາ ເອົາໄວ້ໄປໄຕ່ກົບໄຕ່ຂຽດເດ້ ສີ່ຫ້າໂຕກໍພໍໄດ້ແຈ່ວ ພໍໄດ້ປົ່ນລະ ຕົ້ມ ຍັງຢູ່ເລີຍ. ໄວ້ຍັງໄປສາກບັດ ຕົ້ມໃສ່ນ້ຳປາແດກຮະ ໃສ່ໃບມະຂາມນະ ໂອ້ ຕົ້ມປົ່ນ ຕົ້ມສົມກໍແຊບນະ ຄືວ່າຫຼາຍຢູ່ໄດ໋ ຂຽດນະ ເຫັນເຂົາເກື້ອງ ເຫັນເຂົາເຍືອງຊ່ວງ ເຍືອງ ພໍໄດ້ຢູ່ ພຸດນີ້ມັນ ກິນຮ້ອນໆແລ້ວຈຶ່ງແຊບເນາະຕາເນາະ. ເອີ ດຽວເອົາຂຽງມາໃຫ້ ມັນຄ້າງໃສ່ນີ້ແລ້ວມັນ ໄມ້ດິບແຄ່ມັນນານ ໄມ້ນີ້ເງງພໍແລ້ວ. ໄມ້ເງຍເລີຍ. ເອົາ ໃຫ້ຕາເພິ່ນເຮັດຢູ່ເຮັດກິນ ເຮົາກໍຊິຍ່າງເມືອເອົາອັນນັ້ນໃຫ້ກ່ອນເດີ ຄຽງ. ເອົາ ສະບາຍດີຕາ. ສະບາຍດີ. ດຽວເຈົ້າຍ່າງມາຢູ່ແຈຮົ້ວເດີ ເຮົາຊິປະໄວ້ໃຫ້ຢູ່ຫັ້ນ. ເນາະ ຝາກພໍ່ໆແມ່ໆ ເປັນກຳລັງໃຈໃຫ້ພໍ່ເຖົ້າຄູນນີ້ເດີ ແມ່ເຖົ້າຄຳເນາະ ແລ້ວກໍບ່າວຈະໝ່ຳ ກົດຕິດຕາມບ່າວຈະໝ່ຳ ກົດໄລ້ກົດແຊເນາະ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳເນາະ. ກໍຂອບບຸນຂອບຄຸນປ້າວັນເນາະ ທີ່ຊ່ອຍຄອບຄົວບ່າວຈະໝ່ຳຕະຫຼອດມາກັບແມ່ຕູ້ເນາະ. ໂດຍ ໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ບໍ່ໃຫ້ມີ ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເນາະ ເປັນຮົ່ມໂພໄຊໃຫ້ລູກໃຫ້ຫຼານ ໄປໃສມາໃສກໍແຄ້ວຄາດປອດໄພ ອາຍຸໝັ້ນຂວັນຍືນເດີ. ພໍ່ແມ່ FC ກໍເຊັ່ນກັນເນາະ ໃຫ້ຢູ່ດີມີແຮງເໝິດສູ່ຄູ່ສູ່ຄົນ. ຊ່ວງນີ້ກໍໜ້າຝົນເນາະ ໄປໃສມາໃສກໍຕະຫຼອດປອດໄພ. ບ່າວຈະໝ່ຳກໍຊິຂໍໂຕລາພໍ່ແມ່ພີ່ນ້ອງໄປກ່ອນເນາະ ເຈີກັນຄລິບໜ້າ. ຂໍກ່າວຄຳວ່າສະບາຍດີ ສະບາຍດີ. ບັນຍາກາດເຕົາຖ່ານ.